ທັກທາຍສະບາຍດີ ແລະ ສະບາຍດີເບິດສູ່ຜູ້ສູ່ຄົນ. ມື້ນີ້ຊິຫາລັດແລງກັບທຸກຄົນ ກັບພານນ້ອຍເພິ່ນພຸ້ນນະ ພານນ້ອຍ. ສະບາຍດີທຸກຄົນ. ມື້ນີ້ກໍຊິໄປລັດແລງນະ ກັບຈານຈອຍນະ. ແມ່ນ ແລ້ວກໍພານກະປູເພິ່ນກໍໄປທາງນັ້ນກັບອັນບ່າວພູ ແລ້ວກໍພານທູນເພິ່ນ. ສ່ວນພານໃຫຍ່ເພິ່ນກໍລົງໄປກ່ອນ ເພິ່ນມີວຽກທຸກຄົນເອີຍ. ສ່ວນເຮົາກໍຊິຫາລັດແລງກ່ອນ. ໄປ ໄປນຳກັນເລີຍທຸກຄົນ. ພານກະປູກັບພານພູເພິ່ນໄປທາງໃໝ່ທຸກຄົນ. ໄກ່ເຂຍຫຼາຍເນາະ ໄກ່ເນາະ ໄກ່ປ່າຫຼາຍທຸກຄົນເອີຍ. ມັນເຂຍສາມທີແທ້. ຢ່າງທຸກຄົນເອີຍ ໂຕກໍຮ້ອງກິນໄກ່ ນີ້ ຍາວ ຍາວ. ນີ້ ໂອ້ຍ ມາຢູ່ເທິງທຸກຄົນເອີຍ ມາເທິງ ໂຕກໍຮ້ອງເຂົາກິນທຸກຄົນເອີຍ. ແລ່ນມາຖິ້ມຕໍ່ທຸກຄົນເອີຍ ນີ້ນະ. ອໍ ຂີ້ຄືນນີ້ເນາະ ຄົນຍ່າງນີ້ນະ ທາງນີ້ ຈູດກ່ອນ ເຂົາຈູດເນາະ. ດັກເນາະ ຄືວ່າເຂົາດັກກິນ. ທຸກຄົນ ຕອນນີ້ເຮົາກະມາຮອດທີ່ວ່າເຮົາຊິດັກທຸກຄົນເອີຍ. ມັນກິນໝາກໄມ້ນະ ສາມທີທຸກຄົນ. ມີຕົ້ນໝາກໄມ້ ໝາກຢາງທຸກຄົນ ໝາກຢາງ ເຖິງ ໝິ່ນເຂົາມາກິນ. ເຮົາຊິນັ່ງຢູ່ນີ້ແຫຼະ ຕອນວ່າມັນຊິມາປ່ອງນັ້ນທຸກຄົນ ເພາະວ່າເປັນປ່ອງດຽວເລີຍ ຍ່າງມາ ຢ້ຽມທາງ ມີແຕ່ຖ້າລຸ້ນນຳກັນທຸກຄົນເດີ. ເຮົາຈະຫາປູກອູ່ກ່ອນ ປູກຢູ່ເທິງເລີຍ ປູກຢູ່ເທິງ ປູກອູ່ທຸກຄົນ ຫຼາຍທຸກຄົນ. ນັດກັນກັບພານກະປູວ່າ ທ່ຽງຄືນຊິພໍ້ກັນທຸກຄົນ. ທາງເພິ່ນກໍໄປທາງນັ້ນກັບອັນວ່າພວກທ່ຽງຄືນ ເຮົາຊິນັ່ງຢູ່ນີ້ປະມານທ່ຽງຄືນ ເພາະວ່າເຮົາເຫັນມັນມາກິນໝາກຜາ ໝາກອັນ ໝາກຢາງທຸກຄົນ. ຄືນນີ້ເຮົາກໍເລີຍນັ່ງນີ້ກ່ອນ ແລ້ວຜູກອູ່ປະມານທ່ຽງຄືນ ຖ້າມັນບໍ່ເຂົ້າມາເຮົາຊິໄດ້ລົງ. ນີ້ຖ້າເບິ່ງນຳກັນນັ້ນແຫຼະ. ຄ່ຳແລ້ວທຸກຄົນເອີຍ ຕາເວັນຊິຕົກດິນແລ້ວ. ມີແຕ່ນົກເຂົ້າມາບາງຢ່າງສອງໂຕ ນົກກະແຊວນະເຂົ້າມາບາງຢ່າງ. ຍຸງກໍຫຼາຍທຸກຄົນ ຍຸງຫຼາຍ. ພານນ້ອຍເພິ່ນຢູ່ ພານນ້ອຍເພິ່ນລັດຢູ່ພຸ້ນ ມີຖ້ຳໝິ່ນຢູ່ພຸ້ນ ສ່ວນເຮົາກໍຢູ່ທາງນີ້ ລັດທາງມັນທຸກຄົນ. ເອົ້າ ມີແຕ່ຖ້າເບິ່ງຕອນຄ່ຳໆພຸ້ນແຫຼະ. ໂຕກໍອອກມາແລ້ວທຸກຄົນເອີຍ ນັ້ນໆໆ ເຕັມມາແລ້ວ ມັນເຂົ້າມາທຸກຄົນເອີຍ. ເຮົາບໍ່ໄດ້ຍິງມັນຊ້ຳ ປັບຕາຍຍິງໝິ່ນທຸກຄົນ. ຕອນນີ້ກໍພານນ້ອຍເພິ່ນຍິງບາງກັບອັນນົກຫວາຍທຸກຄົນເອີຍ. ແຕ່ສ່ວນເຮົາກໍວ່າຊິຍິງກະຮອກຕອນແລກນີ້ກໍບໍ່ໄດ້ຍິງຊ້ຳ. ພານເພິ່ນຍິງ ຈະໄປຍິງຢູ່ໃສ ໃສລະໜູ? ເອີ ນີ້ ນີ້ ໂອ້ ນີ້ນະທຸກຄົນ. ໂອ້ ທຸກຄົນເອີຍ ມາໄວ້ ນີ້ທຸກຄົນ ໂອ້ ໜູຫວາຍໃຫຍ່ອີ່ຫຼີເນາະ. ໂອ້ ໜູ ໃຊ່ບາງ ໂອ້ ອັນນີ້ມັນປຸກປັກປຸກປັກ ສອງແຕ້ມທຸກຄົນເອີຍ. ນີ້ ໂອ້ ຈະພໍ້ອັນນັ້ນແມງເຖິງບໍ່? ພໍ້ແມງເຖິງນະ. ໂອ້ ວັງຄຳນະ. ໂອ້ ເສຍດາຍເນາະ ປະມານສອງໂຕຫຼືສາມນະ ມັນໂດດ ໃສ່ມາກິນໝາກອັນເນາະ. ເອົາ ກິນນ້ຳກ່ອນ. ເນາະ ມາ ມາທີມງານເຮົາກໍມີເນາະ. ໂອ້ ໂທດເດີ ພານນ້ອຍເພິ່ນຫິວນ້ຳ. ເອົາ ໄຂ່ເອົາ. ໂອ້ ມີຢູ່ນີ້ເນາະ. ມັນກໍເປັນຕາຢູ່ ແບບມັນເປັນຖ້ຳເນາະ. ແຖວນັ້ນເປັນຖ້ຳເບິດທຸກຄົນເອີຍ. ໜູຫວາຍຊ່ວງນີ້ມັນຊິໄລ່ເຊີງກັນທຸກຄົນ. ແບບຊ່ວງນີ້ອອກແມ່ແຜ່ລູກ ແບບປະສົມພັນນະ ເວົ້າງ່າຍໆ. ໄດ້ບໍ່? ເອົາອັນດຽວພໍແລ້ວນີ້ ໄດ້ແລ້ວ ຈົກເອົາໂລດເລີຍ. ອັນນີ້ກໍພີເນາະ ມີ ໂອ້ ໂຕນີ້ຢ່າໄປກິນເດ້ ໂຕນີ້ກິນແລ້ວກໍດີດເບິດຄືນນະທຸກຄົນເອີຍ. ນີ້ກາເຟໂອວັນຕິນປະສົມກັນທຸກຄົນ. ກິນໝໍນີ້ຫັ້ນ ໂອ້ ບໍ່ໄດ້ນອນອີກແລ້ວມື້ນີ້. ເອົ້າ ເຮົາຊິນັ່ງກ່ອນຈັກຄາວທຸກຄົນ ຖ້າຍິງໜູ. ໄປທຸກຄົນ ຕອນນີ້ກໍປ່ຽນແຜນທຸກຄົນ ເຮົາກໍຊິໄດ້ຫາກ້າງຕໍ່ ເລາະກ້າງໃຕ້ຕາດເມືອເລີຍທຸກຄົນ. ໂອ້ ໄປຫາທັບເຮົາພຸ້ນ ເພາະວ່ານີ້ມັນບໍ່ສົ່ງນະທຸກຄົນເອີຍ. ຫິວນ້ຳແດ່ ເຮົາກໍບໍ່ທັນກິນນ້ຳ ນ້ຳກໍເບິດແລ້ວ. ຊິລົງໄປຢູ່ພຸ້ນເລີຍ ຫາແຖວບ່ອນທັບເຮົາພຸ້ນແຫຼະ. ອ້າວ ທຸກຄົນ ຕອນນີ້ເຮົາກໍມາຮອດທີ່ພັກທຸກຄົນເອີຍ ຊິໄດ້ພັກຜ່ອນກ່ອນນະ. ນີ້ມາພໍ້ທັງລຸງເພິ່ນກັບປ້າເພິ່ນມາແຕ່ບ້ານ ພໍ້ພາປາດຸກ. ໄປຍິງອີ່ຫຍັງລະພາປາດຸກ? ຮະ? ຍິງອີ່ຫຍັງລຸງຢາ? ໂອ້ ຫົວໜ້າເພິ່ນທັບ ໂອ້ ທັບເຫັນ ທັບເຫັນ. ເອີ ຖືກບໍ່ແລະ? ບໍ່ຖືກ ກະໂດດເລີຍ. ໂອ້ ສາ ບໍ່ໄດ້ອວຍຫົວໄຟໃສ່. ໂອ້ ຍິງແບບ ຍິງແບບ ຍິງປາບ ດຽວໆ ຍິງປາບເລີຍ ໂຕຈຸດໄປເລີຍ. ໂອ້ ໃຜລະຍິງເຈົ້າ? ບໍ່ ຫົວໜ້າປາຊິວອ້າວ. ໂອ້ ຢູ່ຫ້ອງພວກເຈົ້າຫຼາຍ ວັງຢານີ້ບໍ່? ວັງຢານີ້ແຫຼະ. ໂອ້ ພໍເຫັນທຸກຄົນເລີຍ ເພິ່ນກໍລູກຈອຍ. ໂອ້ ນີ້ກໍຫາເລາະໃສ່ເບັດ ໃສ່ມອງ ຢາມມອງ ໄດ້ປາຫຼາຍເຕີບ. ແລ້ວກໍຂົ້ວຢູ່ ໃນພານກະປູໄປຕົກເສັ້ນໃດແຈ້ໃດ? ໂອ້ ພານກະປູຕອນນີ້ເພິ່ນຢູ່ກະສວຍ. ໂອ້ ນອນຢູ່ພຸ້ນຕອນເຊົ້າ ຊິລົງມາແຕ່ເຊົ້າ. ເພິ່ນໄປຈັກຄົນເດີ? ມີບ່າວພູ ແລ້ວກໍບ່າວທູນນະ ສາມຄົນ. ເອີ ໄດ້ໝິ່ນໂຕໜຶ່ງ ໄດ້ໝິ່ນໂຕໜຶ່ງ. ໄດ້ແຕ່ວານນີ້ແຫຼະ. ໂອ້ ພານລອຍ ຈະໄດ້ພານລອຍ. ໂອ້ ພານລອຍບໍ່ໄດ້ມານຳ ສະບາຍ ພານລອຍເມົາ. ໂອ້ ບໍ່ໄດ້ມາ ມີແຕ່ເມົາ ເມົາ ເລີຍວ່າ ເອົາ ບໍ່ຄ່ອຍໄດ້ໄປຫາ ບໍ່ໄດ້ຄ່ອຍໄດ້ໄປພົບກັນເລື້ອຍໆເນາະ. ແມ່ນ ກັບໄອ້ພານຈອຍກັບພານ ບໍ່ໄດ້ໄປ ພານກະປູ ພານຕອງສູນກໍບໍ່ໄດ້ໄປ. ມີແຕ່ໂອກາດໜ້າເນາະ ໂອກາດໜ້າ ໄປກໍມີໂອກາດໜ້າເນາະ. ເອີ ອັນນີ້ເຫັນຢູ່. ອໍ ເດີພີ່ນ້ອງເດີ ລອງ ລອງ ມາ ມາ ອອກມາ. ນີ້ ເອີ ເອີ ແກ້ເມື່ອຍ ເອີ ແກ້ເມື່ອຍ ແກ້ເມື່ອຍ. ຢ່າດີ ເຈັບຫຼັງເຈັບແອວ. ເອົາ ພາບບັນຍາກາດກໍຢາກມືດແດ່ເດີທຸກຄົນ ເພາະວ່າເຮົາລືມແພັດເອົາມາແຕ່ບ້ານທຸກຄົນເອີຍ. ຢູ່ແຄມຫົວໜ້າເພິ່ນນີ້ ຫົວໜ້າກຸ່ມລ້ຽງສັດ. ໂອ້ ນ້ຳບອງອີ່ຫຍັງລະບັດນີ້? ໂອ້ຍ ຢາດີ ຢາດີ ຢາກຳລັງເນາະ ຢາກຳລັງ. ໂອ້ ພານປາດຸກຕ້ອນຮັບທຸກຄົນເອີຍ. ເອົ້າ ຊີມເບິ່ງກ່ອນ. ຢາກຳລັງພັນປາດຸກ. ໂພດດອກຍິນນີ້ ຢາຈວນເມົາຍ້ອນ. ເຈົ້າທີ່ເຈົ້າທານບໍ? ເມຍພັນປາດຸກ. ໂອ້ ຄັກເນາະ. ຫອມບໍ່? ຂອງແທ້. ຂອງແທ້. ເບິ່ງຈວຍ ໃສ່ຕິ ໃສ່ ໃສ່ອີກ. ໂອ້ ບໍ່ພໍເດ້ຫັ້ນ. ຢາຈວຍເພິ່ນບໍ່ມັກເດ້ ໜ້ອຍ ມັນໜ້ອຍ ມັນບໍ່ຄັກ. ເພິ່ນມັກຫຼາຍໆ. ໂອ້ ມາພໍນຳທີມງານເພິ່ນ. ວ່າຍາກ ແຕ່ໄປກັບເດັກນ້ອຍຈະຂຶ້ນແຕ່ໂຄກ. ລົງນ້ຳມ່ວນເນາະ. ເອີ ເຂົາ ຂໍຕ່ຳໆ ເພິ່ນ ເພິ່ນລອດເອົາ. ໂອ້ ສ່ຳນີ້ເພິ່ນລອດໄດ໋ ເພິ່ນຄວາມບໍ່ໄດ້ ເຂົາເລີຍຢອກວ່າ. ຫອມປາກຫອມຄໍ. ທາງປ້າເພິ່ນໃສ່ໝ້ອງໄດ໋ນີ້ ພຸ້ນ. ໂອ້ ປາຊິວອ່າວເນາະ. ຊິວອ່າວ ສອນແຍງແດ່. ທາງປ້າເພິ່ນກໍຂົ້ວເລີຍ. ໃສ່ລະແມງຍາວເຮົາ. ໂອ້ ເອົາເດີ. ໂອ້ ຜູ້ບ່າວເຊນບໍ? ໂອ້ ໄປໄດ້ໃສນີ້? ໄດ້ແຕ່ຫໍ່ ແຕ່ຫໍ່. ຈັກໂຕ? ໂຕດຽວເນາະ. ໂອ້ ໃຫຍ່ເຕີບເນາະ. ໂອ້ ສ່ຳໝົດ ປູໝົດອັນນັ້ນແຫຼະ. ໃຜລະສັງຫານນີ້? ແລະ ພານກະປູ. ພານກະປູ ພານກະປູ ຫຼື ພານປາດຸກ? ພານປາດຸກນະ. ພານກະປູຢູ່ພຸ້ນເດ້ ພານກະປູ ພານປາດຸກນະ. ໂອ້ ເພິ່ນເຫັນເດ້. ພານກະປູຈະໄດ້ຢູ່. ເອົາ ທຸກຄົນເອີຍ ຕອນນີ້ເຮົາກະຂໍເວລາພັກຜ່ອນກ່ອນ ເຮົາຊິໄດ້ນອນກ່ອນ ແລ້ວກະມີແຕ່ຖ້າເບິ່ງມື້ອື່ນເຊົ້າທຸກຄົນເອີຍ. ຕື່ນມາເຮົາກະຊິຫາເລາະ ແລ້ວກະເມືອເລີຍທຸກຄົນເອີຍ. ມີແຕ່ຖ້າເບິ່ງມື້ອື່ນເຊົ້ານຳກັນທຸກຄົນ. ເອົາ ຕອນນີ້ກະຂໍເວລານອນກ່ອນ. ເອົາ ທຸກຄົນເອີຍ ຕອນນີ້ກະຕື່ນແລ້ວທຸກຄົນ. ເພາະວ່າຄືນນີ້ວ່າຊິໄປລັກລັດເສົາທຸກຄົນ ແຕ່ວ່າບໍ່ຮູ້ເມືອນະ ເຮົາເມື່ອຍແຮງ ເພາະເຮົາຍ່າງລົງມາແຕ່ພູໜ່ວຍນັ້ນກະໄກພໍແຮງ. ເຮົາກະເລີຍມານອນຢູ່ພີ້ ຢູ່ແຄມ. ຄິດໃນໃຈວ່າຊິຕື່ນປະມານຕີ 3 ແຕ່ວ່າຕື່ນບໍ່ໄດ້ ເມື່ອຍແຮງທຸກຄົນ. ກະເລີຍຮູ້ເມືອຕອນ 5 ໂມງ. ມີແຕ່ເຮົາຊິອອກໄປລັດເສົາທຸກຄົນ ກັບພານນ້ອຍເພິ່ນ ໄປລັດເສົາ ຍິງນົກຍິງໄກ່ ແລ້ວກະເຮົາຊິໄດ້ເດີນທາງກັບບ້ານເລີຍທຸກຄົນເອີຍມື້ນີ້ ເພາະວ່າເຮົາມີວຽກຢູ່ໃນບ້ານ. ໂຄບຫຼາຍທຸກຄົນເອີຍ. ໄດ້ຍິນແຕ່ສຽງກະບັງພານນ້ອຍແຕກທຸກຄົນເອີຍ. ສົງໄສເພິ່ນຍິງນົກ ບໍ່ນົກກະໄກ່ປະມານນີ້ແຫຼະ. ສອງບາດ ສຽງກະບັງແຕກ ຈັກເພິ່ນຍິງ. ໂອ້ ມີສຽງຜ່າໄມ້ຜ່າຕອກ ນົກປີກທຸກຄົນ. ກຳລັງມາຮອດຖ້ຳເທິງທຸກຄົນເດີ ບໍ່ໝານຫຍັງເລີຍ. ພານນ້ອຍເພິ່ນກໍຍິງບໍ່ຖືກທຸກຄົນ ເພາະວ່າລົມມັນແຮງໂພດ ເພິ່ນວ່າມັນໄກແດ່ ເພິ່ນຍິງໄກຂອງເຊົ້ານີ້ທຸກຄົນເດີ ຍິງບໍ່ຖືກເພິ່ນວ່າ. ເຮົາກໍຊິໄດ້ເມືອໂຕເປົ່າເລີຍ ບໍ່ມີຫຍັງທຸກຄົນເດີ. ບາດໝານບາດບໍ່ໝານມາເລີຍເນາະ. ໄປ ເດີນທາງແລ້ວບາດນີ້ ທຸກຄົນເອີຍ. ຕອນນີ້ກໍມາຮອດເຮືອນທີ່ຮຽບຮ້ອຍແລ້ວ. ໂອ້ ເມື່ອຍຫຼາຍທຸກຄົນເອີຍ. ຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນເອີຍ ບໍ່ໝານຊ້ຳ. ມີແຕ່ຖ້າເບິ່ງຄລິບໜ້າທຸກຄົນ. ມີແຕ່ເຮົາຊິຂໍຈົບພຽງສ່ຳນີ້ກ່ອນ. ບາຍບາຍ.